ລົດນະແລ້ວຈັກໂມງ? ປະມານ 3 ໂມງ. ໂອ້ 3 ໂມງແລງ 3 ໂມງ 3 ໂມງແລງພຸ້ນບໍ? ເອີ. ຕອນນີ້ເພິ່ນ ເວົ້າເຜື່ອໄວ້ ເຮັດຢູ່ບໍ່? ເວົ້າເຜື່ອໄວ້ລະ 3 ໂມງ. ເຈັບເດ້ ເວົ້າເຜື່ອ ເວົ້າເຜື່ອ. ລາວວ່າເຜື່ອໄວ້. ອັນນີ້ໃຫ້ຂ້ອຍເອົາເຄື່ອງໄປກ່ອນບໍ? ບ່າວບອດຊິໄປສົ່ງ ເພິ່ນວ່າ ເພິ່ນຖາມວ່າໃຫ້ຖ້າ ຫຼືວ່າແນວໃດ ຊິໃສ່ລົດສາເລ້ງໄປບໍ ຫຼືວ່າຊິ ຕາມໄປກ່ອນກໍໄປ. ໄປກ່ອນເນາະ. ເອີ ເອີ. ຊິໄດ້ພາເພິ່ນໄປກ່ອນ. ເຈົ້າແລ້ວລົດກໍນຳໄປຢູ່ຫ້ອງເດີ. ເອີ ເອີ ເອີ. ສ່ຳນັ້ນແລ້ວຊະ. ເອີ. ໂອ້ ລາວຕົກລົງວ່າໄປກ່ອນລົດເນາະ ເພາະວ່າມັນບໍ່ແນ່ນອນເນາະ. ມາພີ້ ພີ້. ເອົາຕົງນີ້ ເອົາຕົງນີ້. ບາງເທື່ອມີລູກຄ້າເຂົ້າມາແບບສຸກເສີນແດ່ ວ່າເພິ່ນກໍເລີຍວ່າ 3 ໂມງເນາະ. ວ່າ 3 ໂມງຢູ່ ບາງທີອາດຈະເລື່ອນໄປ 4 ກໍເປັນໄດ້ເນາະ. ແມ່ນ ໄດ້ເດ້. ຖ່າຍຄລິບແລ້ວກໍໄດ້ ຍັງໄປ ເຫັນວ່າກໍໄດ້. ຄັນແລ້ວ 3 ໂມງນີ້ ອອກຈາກພີ້ໄປຮອດພຸ້ນນີ້ ເປັນຊົ່ວໂມງພຸ້ນເດ້ເນາະ 4 ໂມງພຸ້ນແຫຼະຮອດພຸ້ນ. ບ້ານບັກນາວບໍ່ ບ່ອນເອົາໄປນະ? ໂດຍ. ນີ້ແຫຼະເນາະ. ບັກນາວເໜືອ ບັກນາວໃຕ້ບັດນີ້. ແຕ່ເອື້ອຍໝົດກໍບໍ່ຮູ້ ຈັກເໜືອຈັກໃຕ້. ໂດຍ. ເພາະວ່າເປັນບ້ານໃຫຍ່ເດ້ ບ້ານບັກນາວນະ. ເຈົ້າຍັງບໍ່ໄດ້ໄປເບິ່ງຈັກເທື່ອບໍ່ ບ່ອນນັ້ນ? ຍັງ. ລົດສາເລ້ງ. ຍັງ. ເອົາ ແລ້ວຈັ່ງຮູ້ຊະ ໃຜບອກ? ຄືໂທຕິດຕໍ່ບ່າວມານຢູ່ ບ້ານດົງງຽວ. ມັນບ່າວມານ ມັນບ້ານດົງງຽວນີ້ບໍ່? ໂດຍ ໂດຍ. ອໍ ເພິ່ນເຄີຍໄປຕິດຢູ່ຫັ້ນ. ແມ່ນໆ. ຫັ້ນ. ໂດຍ. ອໍ ໄປວ່າຈຸມເຈົ້າໄປເບິ່ງບ່ອນນະ ໄປຕິດ 2 ລ້ານ. 2 ລ້ານ. ໂດຍ. ບາດ ກີບ 2 ລ້ານ 2 ລ້ານກີບຖ້ວນ. ໂດຍ. ໄດ້ເຮັດບໍ່ໝົດ ຂໍລອງ. ເລື່ອງໃດ ນີ້ ມີແຕ່ວ່າຕາມໃຈບັດນີ້ ມີແຕ່ວ່າຢ່າວ່າໄປກ່ອນກໍໄດ້ລາວວ່າ ເພາະວ່າເພິ່ນກໍເວົ້າກັນຄາດໄວ້ວ່າ 3 ໂມງ ຫຼືວ່າ 2 ໂມງ. ຖ້າຊິດົນເຕີບຫັ້ນແຫຼະເນາະ. ແມ່ນ ຄືວ່ານັ້ນແຫຼະ. ຊິເຈົ້ານະມີໂທລະສັບເຄື່ອງດຽວນັ້ນເນາະ. ໂດຍ. ພໍ່ຈ້ອຍຖືໄປແລ້ວແລ້ວ. ໂດຍ. ເອີ ຖ້າບໍ່ມີໂທລະສັບບ່າວຈ້ອຍຕົວນີ້ລະບໍ່ໄດ້ໂທຢູ່ນີ້ເນາະ. ບໍ່ໄດ້ໂທ ເຮົາກໍບໍ່ໄດ້ມີເຟສບຸກລະ. ຕູ້ວຽງນີ້ລາວກໍມີ. ແມ່ນບໍ່? ບ່າວວຽງ. ແລ້ວບ່າວບອດກໍໂທມາ. ບ່າວບອດກໍມີເນາະ. ແມ່ນ ບ່າວບອດກໍມີ. ຄຸ້ມໃຫ້ບ່າວຈ້ອຍໂທຊື່ໆ ບ່າວບອດ. ໂອ້ຍ. ເຄື່ອງດຽວກັນນັ້ນແຫຼະ ທີ່ໂທຫາບ່າວແຕ່ລະຄົນ. ເອີ ມີແຕ່ພໍ່ແພດບໍ່ໄດ້ມີເນາະ. ແມ່ນແລ້ວ. ເພາະບ່າວຈ້ອຍຈັ່ງອັນນັ້ນເມື່ອກີ້ນີ້ເນາະ ບ່າວຈ້ອຍ. ຮະ? ແທ້ບ່າວບອດກໍມີ. ເວົ້າໄປ ເວົ້າແທ້ເນາະ ເວົ້າໄປເລື້ອຍໆ. ບໍ່ໄດ້ເວົ້າໄປເລື້ອຍໆເດ້. ເລື່ອງຈິງເດ້. ຄືວ່າຄ່າຫ້ອງຄ່າຫຍັງກໍໄດ້ຈ່າຍເປັນທີ່ຮຽບຮ້ອຍເນາະ. ໂດຍ. ຈ່າຍເບິດເລີຍບໍ່ ຫຼືວ່າຈ່າຍເຄິ່ງໜຶ່ງ? ຈ່າຍເບິດເລີຍ 6 ແສນ. ເບິດເລີຍ. ໂດຍ. ມີແຕ່ວ່າຍ້າຍເຄື່ອງຂອງເຂົ້າໄປຢູ່ໄດ້ເລີຍ. ໂດຍ. ບັດນີ້ມີເງິນເທົ່າໃດບັດນີ້ ຢາກໄປລົງທຶນບັດນີ້? ມີເງິນຢູ່ 1 ລ້ານ ແຕ່ວ່າຈົກອອກໃຫ້ພໍ່ເຕີມນ້ຳມັນ ເອົາໄປເປັ່ງລົດ ໄປໃສ່ລົດ. ເອີ ມັນກໍຄືວ່າຍັງເຮັດຫຍັງບໍ່ໄດ້ແລ້ວບັດນີ້ເນາະ. ໂດຍ. ຍັງບໍ່ໄດ້ແລ້ວ ເງິນລ້ານດຽວ. ເງິນລ້ານດຽວ. ບໍ່ຮອດລ້ານຊ້ຳ. ໄປໃສ່ສາເລ້ງໄປຫຍັງນະ. ຈົກອອກໃຫ້ທາງອັນອ້າຍຈ້ອຍໄປໃສ່ນ້ຳມັນອີກ ບໍ່ຮອດລ້ານມັນ. ແມ່ນ. ໂດຍ. ຄືວ່າແຫຼະ ແຕ່ວ່າຂາຍເສື້ອຜ້ານີ້ມັນໃຊ້ທຶນຫຼາຍ. ຂາຍເສື້ອຜ້າ ລຳດັບແລກສົມມຸດຫັ້ນນະ. ໂອ້ ແມ່ນໆ. ມືສອງຢູ່ ຫາກແຕ່ວ່າສົມມຸດເຮົາຊື້ມາໜ້ອຍກໍຄົນກໍບໍ່ຢາກເລືອກເນາະ. ແມ່ນ. ສົມມຸດໜ້ອຍ ຄົນບໍ່ຢາກເບິ່ງນະ ໜ້ອຍ. ແຕ່ວ່າ ເຫັນບໍ່ ບ່າວບອດລາວໄປຖອກແຕ່ລະເທື່ອເນາະ ບ່າວບອດ ຂອງເຄັ່ງເຄັ່ງ. ບໍ່ໄດ້ໜ້ອຍເນາະ. ບໍ່ໄດ້ໜ້ອຍ ຕາມເມຍລາວໄປ. ຂາຍກັບເຂົ້າ ຂາຍນ້ຳ ຂາຍຫຍັງໄປເນາະ ກໍຊິໄດ້ຢູ່. ເອົ້າ ບ່າວບອດເປີດ ເຮົາໄປອັນຢູ່ໃນເມືອງໜຶ່ງເທື່ອ ມັນອາດຈະມີຄວາມຄິດໃໝ່ເນາະ ໄອ້ໝຸນເນາະ. ໂດຍ. ມັນໄປຢູ່ບ່ອນຊຸມຊົນ ຫຼືວ່າບ່ອນຢູ່ບ່ອນນັ້ນ ຄົນຫຼາຍເດ້ ລາງເທື່ອມີຄວາມຄິດດີໆຂຶ້ນມາໃໝ່ ເຮົາກໍຍັງບໍ່ຮູ້ ແມ່ນ ວ່າມັນຊິໄປແບບໃດ. ນີ້ແຫຼະ ລອງເບິ່ງ ບໍ່ລອງກໍບໍ່ຮູ້. ແມ່ນແລ້ວ ແມ່ນແລ້ວ ບໍ່ແມ່ນ. ບາງເທື່ອໄປຢູ່ພຸ້ນອາດຈະມີອັນໄອເດຍ ອັນແບບຄວາມຄິດຢາກຂາຍແນວອື່ນກໍມີເນາະ. ມີແຕ່ວ່າເຮົາລົມກັນຕົກແຕກແລ້ວວ່າຊິໄປກ່ອນ ກະກຽມຕຽມຂົນເຄື່ອງຂຶ້ນລົດແລ້ວບັດນີ້ເນາະ. ໂດຍ ແມ່ນແດ່ ຈະແບບຊັ້ນເດ້. ຫຼືວ່າຈັ່ງໃດ ທີມງານເຮົາ ມີທີ່ນອກທີ່ນອນ ຫຼືວ່າສວາຍຈັກໜ້ອຍຈັ່ງໄປ ຫຼືວ່າ ໄປນີ້ນີ້ແຫຼະ ຖ່າຍແລ້ວໄປເດ້. ຄວາມຄິດເຫັນພໍ່ລູກແຝດນີ້ແຫຼະເນາະ ຜູ້ເພິ່ນມາໃໝ່ເດ້ ມາໃໝ່ ມາແນວໃດພໍ່ນະ. ເອົາ ແລ້ວແຕ່ເນາະ ກໍຄືຄຸຍກັນກັບອ້າຍຈ້ອຍຮຽບຮ້ອຍແລ້ວ ກໍມີແຕ່ວ່າເຮົາຖ່າຍຄລິບນີ້ຈັກໜ້ອຍ ອີກຈັກ 2-3 ນາທີເນາະ ພີ່ນ້ອງເອີຍ. ຈົບຄລິບແລ້ວກໍຈັ່ງວ່າຂົນເຄື່ອງຂົນຂອງຂຶ້ນ. ແມ່ນບໍ່ ພໍ່ນ້ອງແຝດ? ຈົບຄລິບແລ້ວຂົນເຄື່ອງຂົນຂອງຂຶ້ນລົດບໍ່? ເວົ້າໄປ ໃຫ້ລາວສຳພາດ ແລ້ວຊິບໍ່ຖ້າອັນບ່າວໂອບໍ່? ບ່າວໂອກຳລັງມາ ຫຼືວ່າແນວໃດບ່າວວຽງ? ດຽວກຳລັງມາກໍຖ້າລາວກ່ອນ ຊິເປັນຫຍັງ ນັ່ງ ຈວດໄປແປັບ ພ້ອມກັນ. ຖືວ່າກະກຽມມ້ຽນເຄື່ອງມ້ຽນຂອງນີ້ຮຽບຮ້ອຍແລ້ວເນາະ. ໂດຍ. ຕຽມແຕ່ຖ້າວ່າພ້ອມໄປບັດນີ້. ໂດຍ. ແຕ່ວ່າເກັບແຕ່ວານນີ້ພຸ້ນບໍ່ຈັກ? ບໍ່ ເກັບວາງເຊົ້າ. ເອີ ເກັບມື້ເຊົ້ານີ້ເນາະ. ໂດຍ. ເຄື່ອງຂອງລາວກໍມາຊື້ໃໝ່ຢູ່ພີ້ ທີ່ລາວມາກໍລົດຈັກ ຄຳມີກໍຊິມີແຕ່ຕົງລາຍນີ້ແຫຼະ ເບິ່ງໃນລົດຈັກ. ໂດຍ. ແຕ່ວ່າໂຕນີ້ກໍຊື້ໃໝ່ນຳ ເລີຍຫາເພີ່ມຂຶ້ນມາອີກ. ເຄີຍຢູ່ຢູ່ບໍ່ຫ້ອງເຊົ່າແບບນີ້ກະ? ເຄີຍຢູ່. ເອີ ແຕ່ວ່າເຮົາຢູ່ແຕ່ກີ້ນີ້ແບບວ່າບໍ່ໄດ້ອັນຄ້າຂາຍຫຍັງບໍ່? ບໍ່ໄດ້ຢູ່ແບບນີ້ບໍ່? ໂດຍ. ຢູ່ແບບວ່າເປັນຮັບຈ້າງ ເປັນລູກນ້ອງເຂົາເຈົ້າແມ່ນບໍ່? ໂດຍ. ທີ່ວ່າເຄີຍຢູ່ທີ່ຜ່ານມາ. ບັດນີ້ເຊົ່າຢູ່ພຸ້ນ ຄືຈະຄ້າຈະຂາຍ ມັນໃກ້ເມືອງ ໃກ້ຕະຫຼາດເນາະ. ເວົ້າງ່າຍໆວ່າຢາກລອງຫາເບິ່ງວິທີອື່ນລອງເບິ່ງ ເພາະວ່າງານແບບວຽກຕັດອ້ອຍແມ່ນຫຍັງແມ່ນຫຍັງນີ້ ລາວກໍເຮັດມາແລ້ວຫັ້ນນະ ລອງເບິ່ງວຽກແບບນັ້ນລອງເບິ່ງ ບາງເທື່ອມັນອາດຈະດີຂຶ້ນກວ່ານີ້ ຕາມ ໄປປ່ຽນອາຊີບໃໝ່. ແມ່ນ. ລອງເບິ່ງ ບາງເທື່ອມັນຫາເງິນຫາຄຳ ບາງເທື່ອມັນໄດ້ຫຼາຍກວ່າຕັດອ້ອຍເນາະ. ໂອ້ ອັນນີ້ພີ່ນ້ອງເອີຍ ເພາະວ່າຕັດອ້ອຍນີ້ກໍຄືແບບ ບາງເທື່ອອ້ອຍເບິດຈັ່ງຊີ້ ເຮົາບັດບໍ່ມີຂອງຕັດ ຂາດເງິນ ບໍ່ໄດ້ເງິນ ບັດຄ່າໃຊ້ຈ່າຍເຮົາບັດໃຊ້ຈ່າຍຢູ່ທຸກມື້ເນາະ. ອັນເຮົາບໍ່ຫາຖືວ່າບໍ່ໄດ້ນະມື້ນັ້ນນະ. ໃຜມາມ້າງກະຕຸກນີ້ ຄືເຫັນມ້າງກະຕຸກນີ້? ກໍເຂົານັ້ນນະ. ເຂົາລົງມາມ້າງມື້ນີ້ບໍ່? ເມື່ອວານ ວານນີ້ ຕອນມາເຫັນເຂົາມ້າງແລ້ວ. ອໍ. ເມື່ອເຊົ້ານີ້ລູກກໍຂຶ້ນມາ ແຕ່ບໍ່ໄດ້ເວົ້າຫຍັງກັບພໍ່ກັບແມ່. ນ້ອງຕຸກນະ? ຂຶ້ນມາເອົາຜ້າ. ມາເອົາຜ້າຢູ່ນີ້? ຜ້າທີ່ແມ່ໄປຕັດອ້ອຍນັ້ນລະ. ຜ້າລາວບໍ່? ແມ່ນ. ອໍ ສະແດງວ່າເຮືອນບັດນີ້ແຮ່ງຊິເປັນເຮືອນຮ້າງແລ້ວຊະນີ້ເນາະ. ຖ້າຊຸມເຈົ້າບໍ່ຢູ່ເປັນເຮືອນຮ້າງແລ້ວ. ກໍສຸດແລ້ວແຕ່ລູກ ສຸດແລ້ວແຕ່ເຂົາ. ລູກໄດ້ຂຶ້ນມາຢູ່ເນາະ. ຄັນເຂົາເຈົ້າຢາກຂຶ້ນມາກະ ແຕ່ວ່າທາງເອື້ອຍຈູດີເພິ່ນກໍແຊັດມາຢູ່ແລ້ວ ທາງຜູ້ໃຫຍ່ເພິ່ນ ຜູ້ເພິ່ນນັ້ນ ເພິ່ນວ່າບໍ່ຢາກໃຫ້ທາງເຂົາເອີ້ນໝຸດໜີອອກແຕ່ນີ້. ເພາະວ່າຂໍໂທດຂໍອະໄພນຳເນາະ ຂໍໂທດຂໍອະໄພນຳຜູ້ໃຫຍ່ເພິ່ນ. ໂດຍ. ຄືສູ້ບໍ່ໄດ້ກັບລູກເຂົາ ທີ່ສິ່ງທີ່ເປັນແນວນີ້. ເວລາເລື່ອງລາວມັນເກີດຂຶ້ນ ເຈົ້າຂອງທຳເປັນແບບວ່າງຽບເສີຍເນາະ. ຄຳວ່າຂໍໂທດບໍ່ມີ ຄຳວ່າມາປຶກສາແນວນັ້ນແນວນີ້ບໍ່ມີ ຄຳທີ່ແກ້ໂຕແບບວ່າ ຄັນມີຄຳຂໍໂທດກັບແມ່ກັບພໍ່ວ່າຜິດໄປແລ້ວແນວນັ້ນແນວນີ້ ແມ່ກໍໃຫ້ອະໄພໄດ້ສະເໝີ. ໂດຍ. ແບບວ່າບໍ່ຕ້ອງແຕ່ງຂັນຫ້າຂັນແປດດອກ ຄຳວ່າຂໍໂທດມັນສຳຄັນທີ່ສຸດ. ໂດຍ. ແຕ່ລູກງຽບຫາຍ ສິ່ງໃດທີ່ລູກເຮັດກັບພໍ່ກັບແມ່ ແບບວ່າເວົ້າ ໃຊ້ຄວາມເວົ້າວ່າມັນຜິດພາດໄປແລ້ວ ກໍໃຫ້ຮູ້ຄິດວ່າ ມາຂໍໂທດພໍ່ແລະແມ່ວ່າລູກຜິດໄປແລ້ວ ແມ່ກັບພໍ່ກໍພໍໃຈເນາະ. ໂດຍ. ແຕ່ອັນນີ້ລູກເຮັດງຽບຫາຍ ແລ້ວກໍບໍ່ສົນໃຈ ຂຶ້ນມາເມື່ອເຊົ້ານີ້ກໍຍັງບໍ່ເວົ້າກັບພໍ່ແມ້ແຕ່ຄຳດຽວ ແມ່ມາເອົາຜ້າ. ເພິ່ນຊິເວົ້າແທ້ເນາະ ແປກກໍດີເນາະ. ໂດຍ. ບໍ່ເວົ້າຫຍັງ. ເພິ່ນວ່າເຂົາຢູ່ ໂອ້ຍ ເຂົາບໍ່ຢູ່ເລີຍແຫຼະ ເພິ່ນວ່າ ຖືວ່າໃຫ້ທາງອັນພໍ່ຈ່ອຍກັບມັນແມ່ມຸດຢູ່ໂລດ ເຂົາບໍ່ຢູ່ໄດ້ ເພາະວ່າປະໄວ້ຕອນນັ້ນກໍເປັນເຮືອນຮ້າງ ຢູ່ໄປແລ້ວກໍລູກບໍ່ສະບາຍໃຈເນາະ. ພໍດີຊິຫາເລື່ອງເວົ້າແນວນັ້ນແນວນີ້ຕິ. ແມ່ນ ເພາະວ່າສິ່ງໃດທີ່ບໍ່ສົມຄວນຢູ່ກໍຄືຊິບໍ່ຢາກຢູ່. ສຳລັບແມ່ມົດເນາະ ການທີ່ວ່າມາຢູ່ນີ້ ຄືແມ່ກັບພໍ່ບໍ່ໄດ້ຕັ້ງໃຈວ່າຊິມາຢູ່. ໂດຍ. ຄືວ່າຕັ້ງໃຈນີ້ມາເບິ່ງລູກ ແຕ່ລູກກໍຍັງເຮັດໃສ່ສ່ຳນີ້ ກໍຄືວ່າແມ່ນີ້ສູ້ທີ່ສຸດແລ້ວ. ແລ້ວເຮົາຊິຂໍອະນຸຍາດຖາມເຈົ້າ ອັນຕອນເຈົ້າຂຶ້ນມາແຕ່ພຸ້ນນັ້ນ ມີຄົນຢູ່ຢູ່ບໍ່ເຮືອນຫຼັງ? ກໍຄືນາງຕຸກກັບບ່າວໄຊນອນ ມານອນ ມານອນຊື່ໆ ເນາະ ແບບວ່າບໍ່ໄດ້ຢູ່ແບບ ບໍ່ໄດ້ຢູ່ແບບ ທັງຕອນເວັນນັ້ນເນາະ ມານອນເລັກໆນ້ອຍໆຕາມເບິ່ງເນາະ. ແມ່ນ ມານອນຊື່ໆ ແລ້ວກໍການເບິ່ງ ຍັງບໍ່ມີຮອດເຂົ້າຮອດນ້ຳອີ່ຫຍັງຊິມາຢູ່ໃນຫ້ອງ ຕອນທີ່ແມ່ ແບບວ່າໜຶ້ງເຂົ້າໜຶ້ງນ້ຳຢູ່ນີ້ນີ້ຄືຊິບໍ່ມີເນາະ. ບໍ່ມີ ຄືວ່າຢູ່ລຸ່ມເບິດ. ຂຶ້ນມານອນຊື່ໆ ຄວາມຄິດ. ໂດຍ. ພໍ່ແມ່ມາກໍບໍ່ໄດ້ມາເປືອງມາແກມເນາະ ເຂົ້ານ້ຳພໍ່ແມ່ກໍຫາຊື້ມາເອງ. ເຄື່ອງໃຊ້ຖ້ວຍຈານຕ້ອງຫາຊື້ມາໃໝ່ມາໃຊ້. ຄືບໍ່ໄດ້ມີອີ່ຫຍັງ ຕິບເຂົ້າໜ່ວຍໜຶ່ງກໍບໍ່ມີ. ໂດຍ. ຕ້ອງຊື້ຫາ. ກະພໍພໍ່ກັບແມ່ມານີ້ກະມາເບິ່ງລູກເນາະ ວັນທີ 14 ເນາະ ວັນທີ 14 ເດີນທາງມາຢູ່ບ້ານ. ໂດຍ. ແບບມາຫາລູກ ຫານາງຕຸກໃກ້ຈະຄອດລູກ ວັນທີ 17 ວັນທີ 17 ນາງຕຸກກໍຄອດລູກເນາະ. ໂດຍ. ໄດ້ລູກ 17 ວັນ ວັນນີ້ກໍແມ່ຈື່ບໍ່ຄ່ອຍໄດ້ ແຕ່ວັນທີຈື່ໄດ້ຢູ່ວ່າວັນທີ 17. ໂດຍ. ແຕ່ວັນທີ 14 ນີ້ພໍ່ກັບແມ່ມາຮອດເນາະ ໄດ້ມານອນຢູ່ນີ້ 14 15 16 17 ມານອນສາມຄືນກໍລູກບອກ ຄືຕື່ນເຊົ້າມາກໍລູກເຈັບທ້ອງ ກໍພາໄປໂຮງໝໍ. ພໍລູກຄອດລູກຄອດເຕົ້າມາແລ້ວກໍຢູ່ຮອດມື້ນີ້ແຫຼະ ມາຈາກວັນທີ 14. ແລະກ່ອນຊຸມເຈົ້າຊິມານີ້ ແບບວ່າໂທລົມກັນມາຫຍັງ ເວົ້າກັນຈະດີຢູ່ບໍ່ກັບລູກເມຍ? ດີເບິດ ບອກສອນລູກດີເບິດ ນັ່ງເວົ້າທັງບ່າວໄຊທັງນາງຕຸກ. ນັ່ງກິນເຂົ້າ ແມ່ຊື້ເຂົ້າຊື້ນ້ຳມານີ້ ນັ່ງກິນລົມຢູ່ໃນນີ້ ກິນເຂົ້າກິນນ້ຳລົມກັນຈະດີຢູ່. ແມ່ນ ກໍຄືບອກວ່າ ອີ່ຫຍັງທີ່ມັນບໍ່ດີຢ່າເຮັດຄືເອື້ອຍ ເພາະວ່າຂ້ອຍສອນເອື້ອຍກໍບໍ່ຟັງຂ້ອຍເດ້ຊະ. ຕອນນັ້ນນາງແຕ່ເນາະ ຕອນທີ່ຂ້ອຍໄປເຝົ້າຢູ່ໂຮງໝໍກໍເຮັດບໍ່ດີກັບພໍ່. ໂດຍ. ເຮັດບໍ່ດີກັບພໍ່ກັບແມ່ ຖິ້ມພໍ່ ພໍ່ມີນ້ຳຕາ ຂ້ອຍຕ້ອງເອົາພໍ່ມາແບບວ່າ ມາຢືມເງິນຢືມຄຳ ອັນໝູ່ຄູ່ໃຊ້ຢູ່ໃນທີ່ເນາະ ຕອນໄປອັນເຝົ້າລູກເນາະ. ໂດຍໆ. ເຝົ້ານາງແຕ່ຂາຫັກນະ. ໂດຍ. ເງິນຜູ້ໃຫຍ່ເພິ່ນມອບໃຫ້ ມອບໝາຍໃຫ້ ມີຕັ້ງຫຼາຍ ແຕ່ວ່າພໍ່ຊິຊື້ຢາສູບໃຫ້ ໃຫ້ຂໍ ແລ້ວພໍ່ລະອາຍເຂົາ ແບບວ່າເວລາຢາກສູບ ຢາສູບ ຢາສູບເບິດແລ້ວຂຶ້ນໄປຂໍ ຂຶ້ນໄປຂໍເຂົາ ໄປຂໍ ແລ້ວຄົນອື່ນເຫັນວ່າ ໂອ້ ພໍ່ຕ້ອງຂໍເງິນກັບລູກສ່ຳນີ້ ແຕ່ວ່າລູກຄິດບໍ່ໄດ້ ແລ້ວຂ້ອຍລະມາເລົ່າກັບພໍ່ຟັງ. ຂ້ອຍລະມາເລົ່າບອກໃຫ້ພໍ່ຟັງ ບອກວ່າອົດທົນເອົາ. ອອກໄປນອກຫູມາໄດ້ຊິຫຍອກກັນ. ພາກັນງຽບເບິດ. ຂ້ອຍລະບອກວ່າອົດທົນໄປວ່າ ແລ້ວພໍ່ລະໄຫ້ ພໍ່ລະໄຫ້ໃນໂຮງໝໍ. ຂ້ອຍລະເວົ້າຕ້ອງສູ້ ແບບວ່າໃຫ້ລູກຫາຍດີກ່ອນ ເຮົາຈັ່ງໄປເລີ່ມຕົ້ນໃໝ່ ເຮັດວຽກໃໝ່ ເພາະວ່າເຮົາມາເບິ່ງລູກ ໃນເມື່ອລູກເຂົາບໍ່ເບິ່ງກໍບໍ່ເປັນຫຍັງ. ຂ້ອຍລະປອບໃຈພໍ່ເຂົາ. ອັນນີ້ຄືວ່າສາເຫດຂອງ ແມ່ນ ຊຸມເຈົ້າບໍ່ໄດ້ຢູ່ນຳປະຈຳ ແມ່ນ ຢູ່ໂຮງໝໍ ແມ່ນ ແຂວງເນາະ. ແມ່ນ. ໂດຍ ເພາະວ່າຕອນນັ້ນມັນມີ FC ດຣາມາ ໂດຍ ທາງພໍ່ຈ້ອຍນີ້ຫຼາຍໆ ແລ້ວກໍ ເພາະວ່າເຮົາຕາມຄອມເມັນທີ່ວ່າເຮົາເຄີຍລົງໄປເທື່ອໜຶ່ງຢູ່ໂຮງໝໍແຂວງກະ ແຕ່ວ່າອັນມັນມີ FC ດຣາມາທາງພໍ່ຈ້ອຍນີ້ ກໍເລີຍ ເຮົາເລີຍຢາກຖາມຫັ້ນນະ. ເອົາ ຂ້ອຍຊິຂໍເລົ່າເລື່ອງໃຫ້ຈົບນະ. ບໍ່ໄດ້ເຈດຕະນາ ແລ້ວ ຫຍອກກັນ. ພໍ່ແລ້ວຂໍເງິນ ລູກກໍບອກວ່າເບິດແລ້ວວ່າ ທີ່ແທ້ນະ ເພິ່ນນະມາມອບເງິນໃຫ້ຕະຫຼອດ ແຕ່ບໍ່ຍອມແບບວ່າເຂົ້ານ້ຳກໍຕ້ອງຖ້າແບບຜູ້ມາມອບເງິນໃຫ້ກັບເພິ່ນນະ ຊື້ມາໃຫ້ຈັ່ງໄດ້ກິນ ພໍ່ກັບແມ່ນະ. ແລ້ວພໍ່ລະໄຫ້ເນາະ ພໍ່ແບບເຈັບໃຈເຫຼືອໃຈແນວນີ້ ແຕ່ຂ້ອຍບໍ່ຍອມມີນ້ຳຕາດອກ ຂ້ອຍກໍປອບເພິ່ນໄປເລື້ອຍໆ ແລ້ວຈາກໄດ້ສາມມື້ເນາະ ຢູ່ໃນອັນໂຮງໝໍໃນອັນສະຫວັນນະ ຮອດມື້ສຸດທ້າຍ ແບບວ່າຜ່າຕັດແລ້ວ ຜ່າຕັດອີ່ຫຍັງແລ້ວລຽບຮ້ອຍແລ້ວ ຂ້ອຍກໍເລີຍບອກວ່າ ລູກກໍປອດໄພດີແລ້ວເນາະ ເຮົາກໍເມືອຫາວຽກຫາງານ ເພາະວ່າເງິນຊິຊື້ເຂົ້າກໍບໍ່ມີ. ຄັນວ່າຊິຂໍນຳລູກ ລູກກໍບອກວ່າບໍ່ມີເນາະ ແຕ່ລູກນະມີເງິນຫຼາຍຢູ່ໃນອັນກະເປົາ ເງິນທີ່ເພິ່ນມາບໍລິຈາກ ແຕ່ນາງແຕບໍ່ເຄີຍໃຫ້ເງິນພໍ່ກັບແມ່ໃຊ້.